ຊີ້ແຈງກ່ຽວກັບການເກັບຄ່າບໍລິການຄວາມປອດໄພຈຳນວນເງິນ 3,000 ກິບເດືອນການເກັບຄ່າຄວາມປອດໄພໂທລະຄົມມະນາຄົມ ແລະ ອິນເຕີເນັດ 3,000 ກິບຕໍ່ເດືອນໃນໄລຍະຜ່ານມາໄດ້ກາຍເປັນບັນຫາເຂຸ່ງຮ້ອນ ແລະ ຟົດເດືອດທີ່ສຸດທີ່ສັງຄົມໃຫ້ຄວາມສົນໃຈໃນປັດຈຸບັນ ເນື່ອງຈາກມີຄວາມຂ້ອງໃຈວ່າເງິນຈຳນວນດັ່ງກ່າວທີ່ຕັດໄປຖ້າລວມກັນແລ້ວມີມູນຄ່າເທົ່າໃດ ຕົກໄປຢູ່ໄສ ແລະ ນຳໃຊ້ເຂົ້າໃນວຽກງານໃດ ແລ້ວເປັນຫຍັງພາຍຫຼັງທີ່ສຳລະເຫຼວຍັງມີກຸ່ມແກັງສໍໂກງທາງໂທລະຄົມ ຫຼື ຄອເຊັນເຕີ ລວມເຖິງບໍລິສັດເศ້າຊີນເສືອຈຳນວນໜຶ່ງຍັງສາມາດໂທມາລົບກວນໄດ້ຢູ່ ຕໍ່ກັບບັນຫາທີ່ເກີດຂຶ້ນ ທ່ານ ປະລິຍາ ພົມມະວິເສດ ຮັກສາການຫົວໜ້າກອງເລຂາກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດີຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ໃຫ້ສຳភາດຕໍ່ນັກຂ່າວວິທະຍຸກະຈາຍສຽງແຫ່ງຊາດລາວຢູ່ກະຊວງເຕັກໂນໂລຊີ ແລະ ການສື່ສານໃນວັນທີ 19 ມິຖຸນາ 2025 ນີ້ວ່າ ການເກັບເງິນດັ່ງກ່າວແມ່ນຄ່າສິດໃນການຄຸ້ມຄອງກ່ຽວກັບວຽກງານໂທລະຄົມມະນາຄົມ ແລະ ອິນເຕີເນັດເຊິ່ງລັດຖະບານມີຄວາມຈຳເປັນຕ້ອງໄດ້ນຳໃຊ້ເຂົ້າໃນການພັດທະນາ ແລະ ປັບປຸງວຽກຕ່າງៗທີ່ຕິດພັນກັບການນຳໃຊ້ການບໍລິການໂທລະສຳລັບເລກໝາຍໂທລະສັບທຸກປະເພດ ບໍລິການທີ່ມີເລກລະຫັດບໍริການຂຶ້ນຕົ້ນດ້ວຍ 20 ແລະ 30 ທີ່ມີການນຳໃຊ້ແມ່ນກຳນົດເກັບຄ່າຮັກສາຄວາມປອດໄພປະຈຳເດືອນໃນອັດຕາ 3,000 ກິບຕໍ່ເດືອນຕໍ່ 1 ເລກໝາຍ ສຳລັບການບໍລິການອິນເຕີເນັດຜ່ານສາຍ FTTX ແມ່ນກຳນົດເก็ບຄ່າຮັກສາຄວາມປອດໄພປະຈຳເດືອນໃນອັດຕາ 5,000 ກິບຕໍ່ເດືອນຕໍ່ 1 ລູກຄ້າ ສำหລັບຕອບກັບຄຳຖາມທີ່ສັງຄົມຕັ້ງຂຶ້ນພາຍຫຼັງເກັບໄປແລ້ວເປັນຫຍັງຈຶ່ງມີກຸ່ມແກັງສີໂກງທາງໂທລະຄົມ ຫຼື ຄອເຊັນເຕີ ລວມເຖິງບໍລິສັດເศ້າຊີນເຊື່ອໂທມາລົບກວນນັ້ນຕໍ່ບັນຫານີ້ອາດປາສະຈາກບໍ່ໄດ້ເນື່ອງຈາກວ່າບັນດາກຸ່ມຄົນເຫຼົ່າนี้ໄດ້ຊອກຫາທຸກຊ່ອງທາງເພື່ອຫວັງສ້າງຄວາມບໍ່ສະຫງົບໃນສັງຄົມບໍ່ວ່າຈະຢູ່ປະເທດທີ່ຈະເລີນແລ້ວກໍມີເຫດໃນໄລຍະຜ່ານມາໄດ້ປະສານສົມທົບກັບພາກສ່ວນກ່ຽວຂ້ອງແຈ້ງໄປຫາບັນດາທະນາຄານ ແລະ ບໍລິສັດເຊາຊີນເຊື່ອໃຫ້ຍຸດຕິການໂທໄປລົບກວນຜູ້ສົມໃຊ້ສ່ວນການຮັກສາຄວາມປອດໄພຈາກກຸ່ມແກັງຄອເຊັນເຕີນັ້ນປັດຈຸບັນໄດ້ປະສານສົມທົບກັບພາກສ່ວນກ່ຽວຂ້ອງໂດຍສະເພາະກະຊວງປ້ອງກັນຄວາມສະຫງົບ ສູນອິນເຕີເນັດແຫ່ງຊາດ ຈະສ້າງຕັ້ງສູນຮັບແຈ້ງຄວາມຕ້ານການເຮັດທຸລະກຳຄວາមປອດໄພທາງໄຊເບີຂຶ້ນມາເພື່ອສະກັດກັ້ນບັນຫາຕ່າງៗທີ່ອາດຈະເกิດຂຶ້ນທາງໂທລະຄົມໄດ້ຢ່າງທັນການ ສ່ວນອັດຕາຫົວໜ່ວຍລາຄາໂທລະຄົມມະນາຄົມ ແລະ ອິນເຕີເນັດທຽບໄສສາກົນອີງຕາມຂໍ້ມູນຂອງເວັບໄຊເກັບກຳຂໍ້ມູນກ່ຽວກັບອັດຕາຄ່າບໍລິການໂທລະສັບມືຖື ອິນເຕີເນັດຜ່ານລະບົບຊາຍ ແລະ ໂທລະພາບໃນທົ່ວໂລກຂໍ້ມູນໃນໄຕມາສ 3 ປີ 2023 ເຫັນວ່າລາວເຮົາຖືກຈັດເປັນປະເທດທີ່มีອັດຕາລາຄາຄ່າບໍລິການອິນເຕີເນັດຜ່ານມືຖືທີ່ມີລາຄາຖືກເປັນອັນດັບ 2 ຂອງບັນດາປະເທດອາສຽນ ແລະ ອັນດັບ 14 ຂອງໂລກ ນອກຈາກนี้ອັດຕາລາຄາຄ່າບໍລິການອິນເຕີເນັດຜ່ານລະບົບຊາຍ ຫຼື FTTX ຂອງລາວຍັງຈັດອັນດັບທີ 10 ຂອງອາສຽນ ແລະ อัນດັບທີ 47 ໃນທົ່ວໂລກ ສຳລັບການສ້າງຕັ້ງກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດີຈິຕອນແມ່ນອີງໃສ່ກົດໝາຍວ່າດ້ວຍການໂທລະຄົມມະນາຄົມໄດ້ຮັບການປັບປຸງໃນປີ 2021 ດຳລັດເລກທີ່ 2.7.8 ວ່າດ້ວຍກອງທຶນພັດທະນາຄົມມະນາຄົມ ແລະ ຫັນເປັນດີຈິຕອນແລກ ໃນພາກທີ 7 ມາຕາ 39 ຂອງກົດໝາຍຈຸດປະສົງເພື່ອສະສົມ ແລະ ລະດົມທຶນຈາກພາຍໃນ ແລະ ຕ່າງປະເທດນຳໃສ່ເຂົ້າໃນການຫັນເປັນເສດຖະກິດດິຈິຕອນ ການຂະຍາຍ ແລະ ພັດທະນາໂຄງລ່າງພື້ນຖານໂທລະຄົມມະນາຄົມໄປເຖິງຊົນບົດເຂດຫ່າງໄກສອກຫຼີກ ການພັດທະນາຊັບພະຍາກອນມະນຸດ ລະບົບທານດິຈິຕອນ ຄວາມປອດໄພຂອງການນຳໃຊ້ເຕັກໂນໂລຊີດິຈິຕອນ ແລະ ສົ່ງເສີມການນຳໃຊ້ເຕັກໂນໂລຊີດິຈິຕອນ ແລະ ມາຕາ 40 ແຫຼງກອງທຶນໄດ້ມາຈາກການປະກອບສ່ວນຂອງງົບປະມານແຫ່ງລັດ ການນຳໃຊ້ລະບົບຖານດິຈິຕອນທີ່ກະຊວງເຕັກໂນໂລຊີ ແລະ ການສື່ສານໄດ້ສ້າງ ຫຼື ຮ່ວມສ້າງຂຶ້ນ ການປະກອບສ່ວນຂອງຜູ້ໃຫ້ບໍລິການໂທລະຄົມມະນາຄົມ ການຊ່ວຍເຫຼືອ ແລະ ປະກອບສ່ວນຂອງບຸກຄົນ ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ງົບປະມານຂອງລັດ ການປະກອບສ່ວນຂອງບຸກຄົນ ການຫັກເອາຈາກຄ່າປັບໃໝ່ຕາມລະບຽບການ ລາຍໄດ້ຈາກການເຄື່ອນໄຫວກິດຈະການໂທລະຄົມມະນາຄົມ ຄ່ານຳໃຊ້ຊັບພະຍາກອນໂທລະຄົມ
การเก็บค่าธรรมเนียมหนึ่งจากบรรดาหัวหน่วยที่ดำเนินธุรกิจโทรคม ไปรษณีย์และดิจิตอลและได้มาจากรายรับอื่นที่ถูกต้องตามกฎหมาย สำหรับแหล่งทุนที่ได้มาแม่นนำໃຊ້ในการสร้าง พัฒนา และบำรุงรักษาโครงร่างพื้นฐานโทรคมมนาคมที่ຈຳเป็นเพื่อให้ไปถึงเขตห่างไກลศອກຫລີກເຂດຍຸດທະສາດ ຮັບປະກັນຄວາມໝັ້ນຄົງຂອງຊາດ ແລະ ເຊື່ອມໂຍງກັບພາກພື້ນ ແລະ ສາກົນ ສ້າງ ພັດທະນາ ແລະ ບຳລຸງຮັກສາລະບົບຄຸ້ມຄອງເຕັກໂນໂລຊີ ແລະ ການສື່ສານ ແອບພລິເຄເຊີນໂຄງຮ່າງພື້ນຖານດີຈິຕອນ ແລະ ລະບົບຖານດີຈິຕອນໃຫ້ມີຄວາມປອດໄພ ມີຄຸນນະພາບ ຮັບປະກັນຄວາມໝັ້ນຄົງຂອງຊາດ ແລະ ເຊື່ອມໂຍງກັບພາກພື້ນ ແລະ ສາກົນ ນຳໃສ່ເຂົ້າໃນການສ້າງ ພັດທະນາ ບຳລຸງຮັກສາ ແລະ ຄຸ້ມຄອງລະບົບໂທລະຄົມມະນາຄົມ ແລະ ອິນເຕີເນັດ ເພື່ອຮັບປະກັນວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບຕາມການຕົກລົງເຮັນດີຂອງລັດຖະບານ ຄົ້ນຄວ້າສ້າງ ແລະ ປັບປຸງນິຕິກຳ ສະໜອງອຸປະກອນ ແລະ ສິ່ງອຳນວຍຄວາມສະດວກທີ່ຈຳເປັນເຂົ້າໃນການພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນເພື່ອຮອງຮັບໃນການສ້າງລັດຖະບານດິຈິຕອນ ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ ພັດທະນາບຸກຄະລາກອນທາງດ້ານໂທລະຄົມມະນາຄົມ ແລະ ດິຈິຕອນໃຫ້ໄດ້ຄຸນນະພາບສູງ ແລະ ອື່ນ